ສຳເລັດການເຂົ້າຮ່ວມກອງປະຊຸມວ່າດ້ວຍການຮ່ວມມືສອງຝ່າຍປະຈຳປີ 2025 ລະຫວ່າງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ແລະ ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ຈັດຂຶ້ນໃນວັນທີ 25 ມີນາ 2025 ທີ່ກະຊວງປ້ອງກັນຄວາມສະຫງົບ. ຈາກນັ້ນຄະນະຜູ້ແທນຂັ້ນສູງກະຊວງພາຍໃນກຳປູເຈຍ ນຳໂດຍທ່ານ ອະພິສັນຕິ ບັນດິດ ຊໍ ໂສຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນກຳປູເຈຍ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານ ອະພິສັນຕິ ບັນດິດ ຊໍ ໂສຂາ ໄດ້ລາຍງານກ່ຽວກັບການມາເຮັດວຽກຮ່ວມກັບກະຊວງປ້ອງກັນຄວາມສະຫງົບລາວໃນຄັ້ງນີ້ ເພື່ອທົບທວນຄືນການຈັດຕັ້ງປະຕິບັດການຮ່ວມມືປະຈຳປີ 2024 ພ້ອມທັງແລກປ່ຽນບົດຮຽນກັບກົມວິຊາສະເພາະໃນຂົງເຂດວຽກງານຕຳຫຼວດກວດຄົນເຂົ້າອອກເມືອງ, ການຮ່ວມມືຊ່ວຍເຫຼືອຄົນກຳປູເຈຍທີ່ຖືກຫຼອກລວງໄປເຮັດວຽກຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ແຂວງບໍ່ແກ້ວ, ການມອບຮັບລົດທີ່ຖືກລັກມາແຕ່ກຳປູເຈຍ ມອບໃຫ້ເຈົ້າຂອງເດີມ. ນອກນັ້ນທັງສອງຝ່າຍຍັງໄດ້ຮ່ວມມືສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ໃນເວທີພາກພື້ນສາກົນ ແລະ ອາຊຽນ ເພື່ອຍາດແຍ່ງຜົນປະໂຫຍດມາສູ່ປະຊາຊົນສອງຊາດ ກຳປູເຈຍ-ລາວ. ໂອກາດນີ້ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ຄະນະຜູ້ແທນຂັ້ນສູງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ໃນໂອກາດທີ່ຄະນະດັ່ງກ່າວໄດ້ເດີນທາງມາເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນການເຮັດວຽກໃນຂົງເຂດວຽກງານປ້ອງກັນຄວາມສະຫງົບກັບກະຊວງປ້ອງກັນຄວາມສະຫງົບລາວ ແລະ ໄດ້ດຳເນີນກອງປະຊຸມປຶກສາຫາລືວຽກງານຮ່ວມກັນຢ່າງມີຜົນສຳເລັດ ແລະ ອວຍພອນໃຫ້ຄະນະຜູ້ແທນຂັ້ນສູງກະຊວງພາຍໃນກຳປູເຈຍເດີນທາງກັບປະເທດດ້ວຍຄວາມສະຫວັດດີພາບ.